ນັ້ນລາວຫຼິ້ນ ລາວຟັງໃຜ? ລາວຟັງກົງໄຊເຢຝຣັ່ງເສດ ກົງໄຊເຢດ້ານການທະຫານ ມາກຣົງຟັງນະ. ອ້າວ ມີກໍມັນປິດໄປເລີຍເດ້ລຸງ ມັນປິດໄປເລີຍເດ້. ອັນຄົນປາກວິທະຍຸນະ ກິນແວວແຟລຸງ ກິນແອດໂຊຊຽນລຸງ ໂອເຄ ບໍ່ຕ້ອງກົງເຕມາດອກລຸງ. ເຈົ້າຢ່າມາດິສເຄຣດິດຂ້ອຍ. ຖ້າເຈົ້າບໍ່ເຈດຕະນາຢາກເປັນມິດຂ້ອຍ ເຈົ້າບໍ່ຕ້ອງດິສເຄຣດິດຂ້ອຍລຸງເນາະ. Tu ne vois jamais comment le travail que je le fais. Tu apprécies jamais parce que tu ne vois pas. Tu ne voulais pas savoir. Tu ne voulais pas comprendre. J'ai expliqué mille fois. ວິທະຍຸທີ່ເຂົາຕັ້ງຂຶ້ນມາ ເຂົາກໍຕັ້ງເປັນໃນຢູທູບ ແລ້ວດຽວນີ້ມັນກໍມິດໄປແລ້ວ ມັນເບິດແລ້ວ ມັນບໍ່ມີເງິນ ມັນບໍ່ໄດ້ເປັນເງິນເດືອນ ມັນກິນເງິນແວວແຟ ມັນກິນເງິນຜູ້ເຖົ້າ ແລະໃຜເຊື່ອມັນ? ບໍ່ມີໃຜເຊື່ອ. ຄືເຮືອນໃດເຂົາກໍບໍ່ເຊື່ອ. ເຂົ້າໃຈແລ້ວບໍ່? ຂ້ອຍບໍ່ບອກຊື່ດອກຜູ້ໃດນະ. ແລ້ວເຈົ້າຊິເອົານີ້ມາຕີທຽບກັບຂ້ອຍລຸງໂພ? ຫຶ? ລູກມັນກໍບໍ່ມີ ເມຍມັນກໍບໍ່ມີ ອີ່ຫຍັງມັນກໍບໍ່ມີ ມີແຕ່ຫຳ. ແລ້ວຊິເອົາຄົນມີແຕ່ຫຳມາທຽບກັບຂ້ອຍລຸງໂພ? ເຈົ້າກໍບໍ່ໄດ້ຄົ້ນຄວ້າຫາຄວາມຈິງແລ້ວຊັ້ນລຸງໂພ. ເຈົ້າລະຊິເອົາແຕ່ຊະນະຂ້ອຍແມ່ນຫວາ? ເຈົ້າບໍ່ມີທາງຈະຊະນະຂ້ອຍລຸງ. ເຈົ້າຖຽງເລື່ອງນີ້ ຊິເອົາອັນວິທະຍຸຕົວນັ້ນມາທຽບກັບສະຖານີອັນນີ້ນະ. ສະຖານີອັນນີ້ນະ ຂ້ອຍເຮັດມາດ້ວຍນ້ຳເຫື່ອນ້ຳແຮງຂ້ອຍ ດ້ວຍປາກ ດ້ວຍສຽງ ດ້ວຍທຸກສິ່ງທຸກຢ່າງ ສະຕິປັນຍາຂ້ອຍ. ເຈົ້າບໍ່ສາມາດເດສຕຣອຍໄດ້ດອກລຸງ. ເຈົ້າຊິສວຍໃຊ້ຂ້ອຍໄປເຄື່ອງມືແນວບໍ່ແມ່ນ ຂ້ອຍກໍບໍ່ເອົານຳອີກ. ຢູ່ອາເມລິກາບໍ່ສາມາດໃຊ້ທຸງສາມສຽນໄດ້ ບາ ເຂົາກໍເຮັດຢູ່ເດ້ລະ. ພວກຄອມມິວນິດເອົາທຸງກາງເດືອນຂຶ້ນ ເຂົາກໍໄປເອົາລົງຢູ່ໄດ໋ລະໃນອາເມລິກາ. ຂ້າພະເຈົ້າຍັງເຊື່ອຄົນອາເມລິກາຢູ່ໄດ໋. ຄົນລາວອາເມລິກາເຂົາຍັງມີບົດບາດຢູ່ໄດ໋ລຸງ. ເຂົາຍັງມີຮ່ວມມືກັບໄອ້ຕາທຳໄດ໋. ເຂົາຍັງມີຮ່ວມມືທັງເດໂມແຄຣັດທັງເດ ໃນອາເມລິກາມີຄົນລາວເປັນເຊນາເຕີໄດ໋. ມີຄົນລາວເປັນນັກການເມືອງໄດ໋. ມີຄົນລາວເປັນເຈົ້າເມືອງທັງແຂວງທັງສອງພັກ. ຄົນລາວໃນອາເມລິກາຍັງສະຫຼາດເດ້ ຍັງມີບົດບາດເດ້ລຸງ. ເຂົາຍັງເອົາເຈົ້າລາວມາຍົກຍໍປໍປັ້ນໃນອາເມລິກາເດ້ລຸງ. ໃນຝຣັ່ງເສດນີ້ມີແຕ່ຢາກຍຸບກັນລົງໄດ໋ລຸງ. ພວກຍາລຸງຢູ່ຝຣັ່ງເສດນັ້ນນະ ບໍ່ກ້າເວົ້າຫຼາຍ ຢ້ານລັດຖະບານຝຣັ່ງເສດ ຢ້ານພວກຄອມມິວນິດໃນຝຣັ່ງເສດ. ພີ່ນ້ອງມົ້ງໃນອາເມລິກາເຂົາຢ່າງສະຫງ່າຜ່າເຜີຍ ເຂົາເຈົ້າມາ ເຂົາເປີດເຜີຍຕໍ່ສາທາລະນະ ເຂົາລັດຖະບານທຳມາ ເຂົາແຫ່ແຫນແຜ່ນກັ້ງ ເຂົາສະເຫຼີມຫຼອງທຸກລັດທຸກເມືອງ ເຈົ້າບໍ່ເຫັນຫວາລຸງ? ສະພາຂອງອາເມລິກາ ຜູ້ແທນຂອງອາເມລິກາ ເອົາທຸງຊ້າງສາມຫົວຂຶ້ນມາປິວສະບັດໃນສະພາ ເຈົ້າບໍ່ເຫັນຫວາລຸງ? ເຈົ້າໄປຢູ່ໃສ? ເຈົ້າໄປຢູ່ໃສ? ສະພາເມືອງອັນນ່າ ແຂວງ ສະເຕດ ນິວແຮມເຊີ ໂລເວລ ມາຊາຊູເຊັດ ສະເຕດມາຊາຊູເຊັດ ເອົາທຸງຊ້າງສາມຫົວຂຶ້ນຕິດໃນສະພາທຸກມື້. ສະພາເມືອງກະຕິດ ສະພາແຂວງກະຕິດ. ສະເຕດອີ່ຫຍັງອີກທີ່ວ່ານັ້ນນະ ຫຼາຍສະເຕດແລ້ວເຂົາຂຶ້ນນະ. ໃນຄາລິຟໍເນຍກໍເຊັ່ນກັນ. ແລະລຸງບໍ່ເຫັນເນາະລຸງເນາະ. ໂອ້ ເວົ້າມາຕັ້ງເດືອນຕັ້ງປີກໍຍັງບໍ່ເຂົ້າໃຈກັນຢູ່. ໂອ້ຍ ຈັກຊິຖຽງກັນຫຍັງແນວນີ້ນະ. ເປົ້າໝາຍທີ່ຂ້ອຍເວົ້ານີ້ ອັນນີ້ແຫຼະ ການໂຄສະນາຊວນເຊື່ອມັນເຂົ້າໄປໃນຫົວມື້ນີ້ນະ ທີ່ເວົ້ານັ້ນນະ. ກໍຊິເວົ້າດີເບດກັນມື້ນີ້ນະ ຍ້ອນວ່າແມ່ນຫຍັງປະເດັນຂອງເຮົາ ສົງຄາມວາທະກຳ. ພວກເຈົ້າກຳລັງໃຊ້ວາທະກຳຖຽງຂ້ອຍໃນນີ້ ຂ້ອຍກໍໃຫ້ຖຽງ ເພາະເປັນມື້ທີ່ຂ້ອຍໃຊ້ມື້ນີ້ນະ. ສົງຄາມວາທະກຳໂຄສະນາຊວນເຊື່ອຂອງຫຸ້ນເຊີດ ແລະພວກ. ຜູ້ໃດເປັນຫຸ້ນເຊີດ? ມື້ນີ້ລຸງໂພເປັນຫຸ້ນເຊີດຝຣັ່ງ. ສີວິໄລເປັນຫຸ້ນເຊີດລາວແດງ. ມົງນາມີປະດິດກຳລັງຢູ່ລະຫວ່າງກາງບໍ ຫຼືຢູ່ທາງຂ້ອຍ? ມື້ນີ້ມັນເນາະ ເໝືອນມັນບໍ່ພວກເຈົ້າ? ຝຣັ່ງເສດບໍ່ແມ່ນເສລີດອກ ເພາະວ່າທີ່ຕັ້ງຂອງມັນຢູ່ໃນບ່ອນຢູໂຣບລ້ອມໄວ້ຊື່ໆດອກ. Il ne voit plus celui-là. Non, il ne voit pas. Il ne voit pas que la Chine a envahi le Laos. Il ne sait pas. Il ne connaît pas. Il sentait pas que la Chine a envahi le Laos. ອັນອາເມລິກາບໍ່ທັນໄດ້ຂຸດຫຍັງໃນກຣີນແລນນັ້ນນະ, ໃນລາວນີ້ຈີນຂຸດຈົນວ່າເມືອງລົ້ມ, ຈົນວ່າເມືອງລາວລົ້ມ, ຄົນຕາຍຈັກໄປເອົານຳຜູ້ສົບບໍ່ໄດ້, ແຕ່ນາຍສີວິໄລບໍ່ເຫັນ. ຂ້ອຍກໍຢາກເອົາແວ່ນຕາໃຫ້ລາວເດ້, ຊິຕັດແວ່ນຕາມາຈິກ. OK, mon ami ສີວິໄລ, ປັກອັນນັ້ນນະ l'amitié ເນາະ, pour l'amitié, je vais couper des lunettes de loupe ຂະຫຍາຍໃຫ້ເຈົ້າ. ບໍ່ນ້ອງ, ເພາະລາວຫຼົງແລ້ວ, ລາວຫຼົງທີບຫຼົງແດນແລ້ວ, ຈັກວ່າລາວຢືນຢູ່ຈຸດໃດກໍຍັງບໍ່ຮູ້. ລ້າຫຼັງມານີ້ລຸງໂພມີຢາກຈະມາຕ້ານຫຼານອີກ. ແນວຄິດມັນບໍ່ແມ່ນສະໄໝເກົ່າ, ເຂົາບໍ່ໄດ້ຜູກຂາໄວ້, ເຂົາບໍ່ໄດ້ຜູກສະໝອງໄວ້, ເຂົາບໍ່ໄດ້ເອົາຫຍັງມາລວມໄວ້ຄືແຕ່ກີ້. ແຕ່ກີ້ຕ້ອງເວົ້າໄປແບບດຽວກັນເບິດ, ດຽວນີ້ບໍ່. ໃຜຊະນະ? ອາມິໂກະ ໃຫ້ຄະແນນເບິ່ງດູ. ເອົາຂຶ້ນມາ ອາບວິມານເກັ່ງໆ ຂ້ອຍຊິຕອບນີ້ນະ. ຂຽນຂຶ້ນມາແມ້ ສີວິໄລ ປະດິດ ລຸງໂພ. ຂຽນເປັນພາສາຝຣັ່ງເສດ ອັງກິດມາກໍໄດ້, ຂ້ອຍຊິຕອບ. ອ້າວ ສີວິໄລກໍໄປແລ້ວ, ຫອບຈ້ອງແລ້ວເນາະ. ສະຫາຍເຣເນ ສະຫາຍປະດິດຂ້ອຍນີ້, mon ami ປະດິດ, mon ami ປະດິດນີ້ນະ. ຫ້ວຍ ນາມສະກຸນສະຖານີກອນນີ້ ຂ້ອຍນິຍົມເບິດທຸກຄົນໃດ໋, ຂ້ອຍເອົານຳເບິດທຸກຄົນໃດ໋. ພວກເຈົ້າຕ້ອງເຂົ້າໃຈເດ້, ຢ່າມາຕ້ານຂ້ອຍເດ້. ພວກເຈົ້າຢ່າມາຕ້ານຂ້ອຍ, ຍ້ອນວ່າຜົນປະໂຫຍດຝຣັ່ງ, ວ່າຕົວເອງໄດ້ຢູ່ຝຣັ່ງ, ຢູ່ບ່ອນໃດກໍຢ່າ. ຖ້າວ່າເຂົາເບິ່ງໃນທາງບໍ່ຖືກ, ເຮົາກໍຕ້ອງເວົ້າ. ເອົາ ອະທິບາຍຈົນວ່າເຈັບຫົວ, ບໍ່ໄດ້ເຈັບ, ຂ້ອຍສະບາຍເດ້. ເອົາ ກໍເລື່ອງນີ້ແມ່ນມື້ນີ້ເດ້, ເລື່ອງນີ້ມັນສະເພາະຊິຕ້ານພວກ IO ຂອງຝຣັ່ງ, IO ຂອງອາເມລິກາ, ພວກຝ່າຍຊ້າຍຝ່າຍຂວານີ້ນະ, ຂ້ອຍຊິຕ້ານ IO ພວກນີ້ເດ້. ມື້ນີ້ແມ່ນມື້ເຈດຕະນາ. ກໍເບິ່ງປະເດັນນີ້ແມ, ສົງຄາມວາທະກຳໂຄສະນາຊວນເຊື່ອຂອງຮຸນເຊີດ ແລະ ພວກ. ເອົາ ໄປເລື່ອງອີຣານບັດນີ້ນະ, ຄັນເຂົາເຈົ້າສູ້ບໍ່ໄດ້ແລ້ວນະ, ເຂົາເຈົ້າສູ້ບໍ່ໄດ້ແລ້ວ, ໄປເລື່ອງອີຣານບັດນີ້. ກໍຊິແມ່ນດີ, ຄຽດຢ່າງໜັກແຫຼະ. ຄຽດຢ່າງໜັກບໍ? ພຸ້ນ ຜູ້ນີ້ເພິ່ນວ່າ I am on your side ວ່າຊັ້ນ. ຜູ້ຂ້າເກີດໃນສະໄໝ sous protectorat français, après c'était le royaume du Laos et ensuite communiste ໄກສອນ. ເກີດຢູ່ໃສກະຢ່າລຸງ, ເກີດເກົ່າກໍເກີດໃໝ່ໄດ້ລຸງເອີຍ. ໂອເຄ, ຫຼານເຂົ້າໃຈລຸງຢູ່ສະເໝີເດີ. ແຕ່ວ່າ on n'amène pas, on mélange pas la salade ລຸງ. Le communiste, la dictature, l'envahisseur et l'intérêt des Laotiens ມັນຢູ່ໃສ? ພວກເຮົາເປັນໃຜ? ເຮົາຢູ່ບ່ອນໃດ? ເຮົາກຳລັງເຮັດຫຍັງ? Qu'est-ce qu'on fait maintenant et pour le futur, pour l'avenir, le passé et le futur ເຮົາເຮັດຫຍັງ? ເທົ່ານັ້ນລຸງ. ນັ້ນ ຄັນເຮົາເປັນຜູ້ເຖົ້າຜູ້ແກ່ແລ້ວ, ເຮົາບໍ່ໄຫວແລ້ວ, ເຮົາແຮງບໍ່ພໍແລ້ວ, ເຂົາຊຸກລູກຊຸກຫຼານໃຫ້ເຂົາຕໍ່ຕ້ານ. ເຮົາບໍ່ຕ້ອງ insulter ກັນ, ບໍ່ຕ້ອງກະແທກແດກດັນຄືລຸງກະແທກແດກດັນມານະ, ບໍ່ຖືກ. ຂໍໂທດເດີລຸງເດີ, ບໍ່ຖືກ. ດຽວກຳລັງຊິໄປອີຣານນັ້ນແຫຼະ. ຈະໄປເວົ້າວ່າສະຖານີຝຣັ່ງກໍມີ, ອີ່ຫຍັງກໍມີ, ເຈົ້າລະໄປເຫັນແຕ່ເລື່ອງເກົ່າ, ເລື່ອງໃໝ່ເຈົ້າບໍ່ເຫັນ. ແຕ່ກີ້ນະເຂົາເຮັດໄດ້, ແຕ່ຂ້ອຍຈັດການມັນຫຼາຍແຫຼະ, ເຈົ້າຍັງບໍ່ຮູ້ເນາະ. ໂອເຄ, ຕໍ່ໄປເວົ້າເລື່ອງອີຣານບາດນີ້. ອີຣານໃນເວລານີ້ທຳທ່າວ່າໄດ້ທ່າ, ແຕ່ວ່າຄົນຕາຍໄປບໍ່ຕ່ຳກວ່າ 10,000 ຄົນ. ອີຣານບອກທາງການຕາຍບໍ່ຕ່ຳກວ່າ 4 ຫາ 5,000 ຄົນ. ເອົາ ກະ topic ລະມື້ນີ້ນະ, topic ຊິຕະຕອບໂຕ້ເລື່ອງອັນ ເລື່ອງ AI ເລື່ອງສົງຄາມ IO ນີ້ແຫຼະ. ສົງຄາມ IO ກໍມາຈາກຝຣັ່ງເສດ ມາຈາກພວກຄອມມິວນິດນີ້ແຫຼະ. ເຂົ້າໃຈຢູ່ລຸງ ຜູ້ໃດກໍເຟຍເບິດໃນເລື່ອງລາວ ແຕ່ວ່າທີ່ລຸງອັດຕະເກມານະ ມັນບໍ່ຖືກ. ຖອຍລຸງ ຖອຍ. ຄັນບໍ່ສູ້ແລ້ວຖອຍລຸງ. ບໍ່ທັນຫຼານດອກ. ລຸງບອກແລ້ວມັນບໍ່ທັນ. ຄັນລຸງໄປອ່ານແຕ່ໜັງສືພິມເກົ່າຫັ້ນ ໂອເຄ ແມ່ນຢູ່ ຫຼານບໍ່ໄປສົນອັນນັ້ນ. ແຕ່ເລື່ອງໃໝ່ນີ້ຢ່າໄດ໋. ເລື່ອງໃໝ່ໆນີ້ຫຼານບໍ່ຖອຍເດ້. ຫຼານບໍ່ຖອຍໃຫ້ລຸງເດ້. ເພາະວ່າມັກກະລົງກຳລັງຊິສົ່ງທະຫານໄປຫັ້ນນະ 15 ຄົນຫັ້ນນະ ແລະໂຄສະນາຊວນເຊື່ອບັກໃຫຍ່ຫັ້ນນະ ຕໍ່ຕ້ານອາເມລິການະ ອັນນັ້ນຫຼານບໍ່ເອົານຳເດີ. ອາເມລິກາເຂົາເຮັດຫຍັງ ກໍໄປເບິ່ງເອົາ. ໃນອີຣານໃນຕອນນີ້ ພວກ ICJ ພວກທະຫານຂອງມັນຫັ້ນນະ ມັນຂ້າປະຊາຊົນຕາຍໄປ 3-4 ພັນແລ້ວ ແຕ່ໃນທາງລັບ ມັນບອກເປັນໝື່ນ. ດຽວນີ້ນົກປີກຫັກ ນົກປີກຫັກ. ລອບນີ້ເປັນລອບທຳອິດ ລອບໃຫຍ່. ເຕັດ ແມ່ນລະ ໂອນສຕອຍ ເວີຍ L'ancien histoire. On n'est pas impliqué là-dedans, mon ami. It's own story. I am not there. ບາດນີ້ພີ່ນ້ອງ ໃນເລື່ອງທີ່ວ່າອີຣານໃນຕອນນີ້ ອາເມລິການີ້ເດີນທາງໄປແລ້ວ ແຕ່ທຳທ່າວ່າຫຼອກອີຣານວ່າບໍ່ເຮັດແລ້ວ ຢຸດລະ ບໍ່ເອົາແລ້ວ ແບບດຽວຄ້າຍໆກັບຕອນວ່າ ເອົາຍົນ B2 ໄປຖະຫຼົ່ມຫັ້ນນະ ກໍບອກວ່າບໍ່ເຮັດແລ້ວ ບໍ່ມີ ບໍ່ມີ. ນັ້ນແຫຼະ ຄືວ່າຕາຍເປັນໝື່ນນັ້ນແຫຼະ. ແຕ່ວ່າເຮົາບໍ່ຮູ້ຈັກວ່າ ໂດນັລ ທຣຳນີ້ ລາວຫຼິ້ນແຜນແນວໃດ ລາວຢຸດແນວໃດ. ບາງຄົນກໍບອກວ່າ ສາຍຈີນບອກວ່າ ທຣຳແພ້ແລ້ວ ທຣຳແພ້ແລ້ວ. ສາຍຈີນເດ້ ສາຍຈີນໃນປະເທດໄທ ສາຍຈີນໃນຝຣັ່ງເສດ ກໍບອກວ່າທຣຳແພ້ແລ້ວ. ເພາະວ່າສາຍຝຣັ່ງເສດນີ້ຍັງຄອນເນັກກັນກັບລັດຖະບານປັດຈຸບັນນີ້ຢູ່. ຝຣັ່ງເສດເດີ ມັນກ່ຽວຂ້ອງກັບຝຣັ່ງເສດອີກແລ້ວ ຕົວນີ້ນະ. ເລື່ອງອີຣານກ່ຽວຂ້ອງກັບຝຣັ່ງເສດ. ອາເມລິກາເກງໃຈວ່າຝຣັ່ງເສດຈະເອົາຄວາມລັບໃຫ້ອີຣານ. ອາເມລິກາຈຶ່ງຖອຍມາປົກປ້ອງອິດສະຣາແອນໄວ້ກ່ອນ, ຖອນທະຫານອອກກ່ອນ. ເພາະວ່າເລື່ອງນີ້ຝຣັ່ງເສດຊ່ອຍອີຣານຢູ່ທາງຫຼັງເດີ ກັບເລື່ອງນີ້ນະ. ດັ່ງນັ້ນນະ ບໍ່ເປີດແປນ, ມັນບໍ່ເປີດແປນ. ແລ້ວອາເມລິກາຊິໄປຈັ່ງໃດໃນຕອນນີ້? ຂ້າພະເຈົ້າກໍຍັງຫວັງວ່າອາເມລິກາໜູນພວກຕໍ່ຕ້ານຢູ່, ແຕ່ຊິເອົາມັນຕໍ່ໄປຍາວບໍ່ ຫຼືຊິເອົາໄປສັ້ນ? ຊິເອົາມື້ນີ້ ຫຼືຊິເອົາມື້ອື່ນ? ເອົາຍາວໆ ມັນລົ້ມລົງເອງ, ມັນຕາຍເອງ, ມັນບໍ່ມີອັນກິນແລ້ວມັນຕາຍເອງບໍ? ເຂົາຊິເອົາແບບໃດ? ເອົາແບບເວເນຊູເອລາບໍ? ເວເນຊູເອລານີ້ກໍຕ້ອງໃຊ້ເວລານານເດ້, ຕັ້ງແຕ່ສະໄໝກ່ອນນີ້ຕາທຳຂຶ້ນມາ ຈົນຮອດສະໄໝທີສອງນີ້ຈັ່ງລົງນະ. ນີ້ ແຕ່ຕອນນີ້ຍັງບໍ່ຮູ້ວ່າມັນຊິເກີດຫຍັງຂຶ້ນ. ຢູ່ໃນໄລຍະນີ້ໝາຍຄວາມວ່າ ບໍ່ຮູ້ວ່າມັນຊິເກີດຫຍັງຂຶ້ນ. ລໍຟັງ ລໍຟັງເດໂມແຄຣັດຊິກັດຫຼັງອີຕາທຳ, ບາງເທື່ອມັນເປັນອັນນີ້ກໍໄດ້. ເພາະເດໂມແຄຣັດນີ້ສວຍໂອກາດຕາທຳ ວຸ່ນວາຍທາງນອກ, ວຸ່ນວາຍທາງຢູໂຣບ, ວຸ່ນວາຍທາງອັນກຣີນແລນ, ທາງສະພານີ້ຕາທຳບໍ່ມີເວລາ ແລະເຂົາຊິກັດຫັກຫຼັງລາວ. ເງິນຈີນທຸ່ມອອກມາ, ເງິນຣັດເຊຍທຸ່ມອອກມາ ເພື່ອຫັກຫຼັງຢູ່ໃນອາເມລິກາ. ເຂົາຊິຫຼິ້ນຫຼັງບ້ານເດີ. ແຕ່ຖາມວ່າຕາທຳລາວຊິເຮັດແບບໃດ? ເຮົາບໍ່ຈັກນຳລາວເດີ, ເປັນການເມືອງພາຍໃນເດີ. ອາມິໂກ ລຸງບໍ່ຮູ້ວ່າຄົນລາວໃນອາເມລິການີ້ຕິດຕາມຫຼາຍປານໃດ ເລື່ອງເດໂມແຄຣັດຊິຫຼິ້ນຫຼັງບ້ານອີຕາທຳນີ້ນະ, ຫຼິ້ນຂ່າວສົກກະປົກນີ້ນະ. ເຂົາເຄີຍຊິອິມພີດເມັນຕາທຳຄັ້ງໜຶ່ງແຕ່ສະໄໝກ່ອນ, ກໍອິມພີດເມັນບໍ່ໄດ້. ຄັ້ງນີ້ມັນມີຄົນຢູ່ໃນພາຍໃນຂອງເຣພັບບລິກັນນີ້ຊິຫັກຫຼັງຕາທຳ.